ສະບາຍດີເນາະ, ມື້ນີ້ກະຈະມາແນະນຳວິທີກ່ຽວກັບການວິເຄາະແບບສອບຖາມດ້ວຍໂປຣແກຣມ Microsoft Excel ຊຶ່ງຈະໃຊ້ຫຼາຍ ໂດຍສະເພາະແມ່ນນັກສຶກສາທີ່ຈົບການສຶກສາແລ້ວເຮັດບົດເນາະ, ຊຶ່ງອາດຈະມີແບບສອບຖາມກ່ຽວຂ້ອງເນາະ, ໂດຍສະເພາະແມ່ນບົດວິໄຈເນາະ. ແລ້ວໃນທີ່ນີ້ຈະເຮັດຕົວຢ່າງກ່ຽວກັບການວິເຄາະແບບສອບຖາມເນາະ ໂດຍໃຊ້ໂປຣແກຣມ Microsoft Excel ຊຶ່ງໃນຕົວຢ່າງນີ້ກໍຈະມີແບບສອບຖາມຢູ່ 10 ຂໍ້ເນາະ, ຂໍ້ທີ 1 ຮອດຂໍ້ທີ 10 ແລ້ວມີຜູ້ຕອບແບບສອບຖາມທັງໝົດແມ່ນ 15 ຄົນ. ຊຶ່ງໃນແຕ່ລະຂໍ້ເນາະ ກະຈະມີຜູ້ຕອບແບບສອບຖາມທີ່ແຕກຕ່າງກັນເນາະ. ຊຶ່ງແບບສອບຖາມໃນລັກສະນະນີ້ກະເປັນແບບສອບຖາມແບບ rating scale ເນາະ, ຊຶ່ງໃຫ້ຜູ້ເລືອກເນາະ ມັກຂໍ້ໃດ ແລ້ວກະໃຫ້ຄະແນນຕາມ ມັກຫຼາຍກະໃຫ້ຄະແນນ 5 ມັກໜ້ອຍທີ່ສຸດ ຫຼື ປານກາງກະ 3 ເນາະ, ຫຼາຍທີ່ສຸດກະ 4 ໜ້ອຍທີ່ສຸດກະ 2 ຫຼືວ່າໜ້ອຍທີ່ສຸດກະແມ່ນ 1 ເນາະ. ໃນທີ່ນີ້ເຮົາຈະມາເບິ່ງຄະແນນເນາະ, ຕົວນີ້ເປັນຄະແນນຂອງຂໍ້ທີ 1 ທີ່ຜູ້ທີ 1 ຕອບເນາະ, ຜູ້ທີ 2 ຕອບ, ຜູ້ທີ 3 ຕອບ, ກໍຄືໃຫ້ຄະແນນມາທີ່ແຕກຕ່າງກັນ. ແລ້ວໃນທີ່ນີ້ເນາະ ເພື່ອຊອກຫາຄະແນນເນາະ ແບບສອບຖາມທັງໝົດນີ້ ຫຼາຍສຸດນີ້ແມ່ນເທົ່າໃດ? ຫຼາຍສຸດນີ້ແມ່ນ 5 ເນາະ. ໃນແຕ່ລະແຖວເຮົາຕ້ອງໄດ້ຊອກຫາ ໃນຂໍ້ທີ 1 ເນາະ, ຄຳຖາມຂໍ້ທີ 1 ຫາ 5 ໃນນີ້ແມ່ນ 5 ບໍ່ມີເນາະ, 5 ບໍ່ມີກໍເທົ່າກັບ 0. ຄະແນນທີ່ຫຼາຍກໍຄື 4 ມີບໍ່? 4 ບໍ່ມີ ເທົ່າກັບ 0. 3 ມີບໍ່? 3 ໜຶ່ງ ສອງ ສາມ ສາມນີ້ມີຢູ່ສາມຄົນ ສາມ. ແລ້ວຖ້າມີຜູ້ຕອບແບບສອບຖາມເປັນ 100 200 ແລະ ມີຄຳຖາມທີ່ຫຼາຍກວ່ານີ້ ເຮົາຈະຫຍຸ້ງຍາກໃນການເລືອກເນາະ ແລະ ກະເສຍເວລາ. ສະນັ້ນແລ້ວເຮົາຈະມາໃສ່ສູດ count if ເນາະ ເພື່ອງ່າຍ ແລະ ກະສະດວກວ່ອງໄວກວ່າກັນເນາະ. ເທົ່າກັບເນາະ ພິມສູດຄຳວ່າ count if C O U ໂອເຄ ເຮົາຈະເຫັນ count if ຂຶ້ນມາເນາະ, ກົດແທັບ ດຽວໄປເລືອກຄຳຖາມຂໍ້ທີ 1 ມາທັງໝົດເນາະ. ແລ້ວໃນທີ່ນີ້ເຮົາຕ້ອງການລັອກຂໍ້ມູນໄວ້ຈາກຜູ້ທີ 1 ຫາຜູ້ທີ 15 ບໍ່ໃຫ້ມັນອອກນອກກອບເນາະ. ແລ້ວສະນັ້ນເຮົາຈະລັອກແຖວໄວ້ເນາະ, ລັອກໂຣໄວ້ ໂຣໄວ້ ແລ້ວເພື່ອທີ່ເຮົາຈະດຶງລາກຈາກເບື້ອງນີ້ມາເບື້ອງນີ້ເນາະ, ແລ້ວເຮົາຈະໃຫ້ມັນປະມວນເອງທັງໝົດ ເພາະວ່າເຮົາຈະຂຽນສູດສະເພາະອັນດຽວເນາະ. ເຮົາຕ້ອງກົດ F4 ເນາະ, F4 ກົດເທື່ອທີໜຶ່ງນີ້ເປັນການລັອກທັງໂຣ ແລະກໍຄໍລັມ ຄືລັອກແຖວ ແລະກໍຖັນ. ລັອກທີສອງນີ້ແມ່ນລັອກສະເພາະແຖວເນາະ, ເຮົາຕ້ອງການລັອກສະເພາະແຖວ ແຕ່ວ່າຖັນນີ້ເຮົາສາມາດດຶງລາກມາເບື້ອງນີ້ໃຫ້ມັນປະມວນຜົນອອກມາເອງເນາະ. ໂອເຄ ຄອມມາ ຈຸດໄວ້ ແລ້ວກໍເລືອກຄະແນນທີ່ ເປັນຫ້ານີ້ເນາະ. ໂຕນີ້ກະລັອກ ໂຕນີ້ເຮົາຕ້ອງການລັອກຖັນເນາະ ບໍ່ໃຫ້ດຶງມາພີ້ເນາະ ໝາຍເຖິງວ່າໃຫ້ມັນດຶງ ໃຫ້ມັນໄລ່ລົງມາທາງລຸ່ມເນາະ ມີສີ່ ເປັນສາມ ເປັນສອງ ເປັນໜຶ່ງ. ໂອເຄ ກົດF4 1 ໂຕນີ້ເປັນລັອກທັງແຖວ ແລະ ຖັນ. ລັອກຕົວທີສອງເປັນການລັອກແຖວ ລັອກຕົວທີສາມເປັນການລັອກຖັນໄວ້ເນາະ. ກົດປິດວົງເລັບ ເອັນເຕີໄດ້ກໍໄດ້ເນາະ ຫຼື ຄອນໂທຣ ເອັນເຕີກໍໄດ້ ເພື່ອວ່າມັນໃຫຍ່ ສູນ. ເຮົາລອງດຶງເບິ່ງກ່ອນເນາະ. ມາ ແຖວນີ້ມີຫ້າຈັກໂຕ? ບໍ່ມີ. ແຖວສອງມີຫ້າບໍ່? ໜຶ່ງ ສອງ ສາມ ບໍ່ມີ ເທົ່າກັບສູນ. ແຖວນີ້ມັນບອກວ່າມີໜຶ່ງ ມີໜຶ່ງ ແຖວນີ້ບໍ່ມີ. ສະນັ້ນ ດຶງລາກລົງມາເນາະ. ປັບມາເບິ່ງຄືນ ຄະແນນສາມປານກາງມີຈັກຄົນ? ໜຶ່ງ ສອງ ສາມ ສອງມີແປດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ຖືກຕ້ອງ. ອັນນີ້ເຮົາໄດ້ແລ້ວເນາະ ຄະແນນຜູ້ຕອບ ໃຫ້ສອງມີແປດ ໃຫ້ໜຶ່ງມີສີ່ ຈຳນວນຜູ້ຕອບແບບສອບຖາມ. ຕໍ່ມາເຮົາຈະຄິດເປັນເປີເຊັນເນາະ ເປັນຮ້ອຍລະ ອາດຈະມີຫຼາຍສຸດ ຫຼາຍ ປານກາງ ໜ້ອຍ ຫຼື ໜ້ອຍທີ່ສຸດ. ຕົວນີ້ກະເທົ່າກັບຄະແນນ ເລືອກສະເພາະເນາະ ຫຼາຍສຸດ. ຕົວນີ້ເຮົາບໍ່ຈຳເປັນຕ້ອງລັອກເນາະ ເພາະວ່າເຮົາຕ້ອງການໃຫ້ມັນເລື່ອນ ດຶງ ໄປທາງຂ້າງ ໄປທາງລຸ່ມ ແລ້ວເອົາຄະແນນຫານໃຫ້ຈຳນວນແບບສອບຖາມ ຫານແມ່ນກົດສະແລັບເນາະ 15 15ນີ້ຕ້ອງລັອກໄວ້ເນາະ ລັອກທັງແຖວ ລັອກທັງຖັນ ເພາະທຸກຕົວຄະແນນໃນນີ້ເຮົາຈະຫານດ້ວຍ15ເນາະ ຈະລັອກກົດF4 ຄູນໃຫ້ 100 ທຸກຕົວຈະຕ້ອງໄດ້ຄູນໃຫ້100ເນາະ ເພາະເຮົາຄິດເປັນເປີເຊັນ ເອັນເຕີ. ປັບ ໂອເຄ ດຶງ ທົດສະນິຍົມຕົວດຽວ ຕ້ອງການເພີ່ມກະ ປັບລົງໄດ້ເລີຍ ທົດສະນິຍົມເພີ່ມ. ໂອເຄ ຈຳນວນທົດສະນິຍົມສອງໂຕ. ມາສັງເກດເນາະ ຜົນຂອງ ແບບສອບຖາມຂໍ້ທີໜຶ່ງເນາະ ຖືວ່າຈະຕ້ອງໄດ້ຮັບການປັບປຸງແນ່ນອນເນາະ ເພາະວ່າຜູ້ທີ່ມີຄວາມເຫັນ 53.33ເນາະ ຖືວ່າໜ້ອຍ ອາດຈະເປັນບັນຫາ ຫຼືມີບັນຫາຂໍ້ນີ້ຕ້ອງໄດ້ຮັບການປັບປຸງເນາະ. ຕົວຢ່າງວ່າຄຳຖາມອາດຈະກ່ຽວກັບການບໍລິຫານງານຂອງພະນັກງານຂອງອົງການນີ້ ດີບໍ່ ໃຫ້ຄະແນນເນາະ. ເຂົາບອກວ່າສະເລ່ຍມາແລ້ວ ຄິດເປັນເປີເຊັນເນາະ 100 ຖືວ່າໜ້ອຍ ໜ້ອຍນີ້ກໍຫຼາຍເນາະ ໜ້ອຍຖືວ່າຫຼາຍ 53 ຂໍ້ທີຕໍ່ມາແມ່ນ ປານກາງເນາະ ຂໍ້ນີ້33 ຂໍ້ນີ້ຖືວ່າໄດ້ຫຼາຍ ຖືວ່າດີເນາະ ຂໍ້ນີ້ດີ ແຕ່ລະຂໍ້ກະປະມານນີ້ເນາະ. ນີ້ຄືຄວາມສະດວກ ແລະກະວ່ອງໄວຂອງການ ໃຊ້ໂປຣແກຣມ Microsoft Excel ເນາະ ໃນການວິເຄາະແບບສອບຖາມ. ສຳລັບມື້ນີ້ກະຈະຈົບໄວ້ພຽງສ່ຳນີ້ເນາະ, ໂອກາດໜ້າພົບກັນໃໝ່.